ສະບາຍດີພີ່ນ້ອງ, ມື້ນີ້ຂ້ອຍຊິມາເຮັດໄກ່ໃຕ້ນ້ຳເດີ ເພາະວ່າຂ້ອຍເຫັນໃນໂທລະສັບ ເຫັນໃນຢູທູບ ຫຼືວ່າເຫັນໃນຕິກຕັອກຫັ້ນແຫຼະ ຂ້ອຍເຫັນ ຂ້ອຍຄິດຢາກນຳເຂົາເຈົ້າ ຂ້ອຍກໍເລີຍເອົາມາເຮັດລອງເບິ່ງ. ທຳອິດຂ້ອຍກໍເອົາໄກ່ໄປແຊ່ນ້ຳກ່ອນ ເພາະວ່າໄກ່ຂ້ອຍມັນຍັງຢູ່ໃນຕູ້ເຢັນເນາະ. ບາດນີ້ນະ ຂ້ອຍກໍຕຳເຄື່ອງຫອມ ມີກະທຽມ ຫົວສີໄຄ ມີຫອມແດງ ມີຂີງ ແລ້ວກໍມີໃບຂີ້ຫູດເນາະ. ຕຳແລ້ວຫຍາບໆແດ່ ຂ້ອຍກໍເອົາມາຜັດ ບາດນີ້ຜັດໄປເລື້ອຍໆ ເອົາມາຜັດໃຫ້ມັນຫອມພີ່ນ້ອງ ໃຫ້ມັນອອກກິ່ນຫອມຫັ້ນແຫຼະວ່າຊີ້ຊະ ກໍບໍ່ຈັກແນວຊິເວົ້າເນາະ. ຜັດໄປເລື້ອຍໆຈັ່ງຊີ້ແຫຼະ ບໍ່ໄດ້ເຮັດໄຟແຮງປານໃດ ເຮັດໄຟອ່ອນໆແດ່ເນາະ ເພື່ອໃຫ້ມັນອອກກິ່ນຫອມຄັກ. ຫຼັງຈາກນັ້ນເຮົາກໍເອົາໄກ່ມາລົງບາດນີ້ ເອົາໄກ່ມາລົງກໍມາຄົນໃຫ້ມັນເຂົ້າກັນ ໃຫ້ມັນເຂົ້າເນື້ອເຂົ້າໜັງກັນເດ້ບາດນີ້ພີ່ນ້ອງເອີຍ. ແນວໃດມັນຊິແຊບກໍເຮັດເອົາເນາະ. ໄກ່ກໍເອົາຂາມັນ ເອົາສີ່ຂານ້ອຍໆ ບໍ່ໄດ້ເຮັດຫຼາຍດອກ ເຮັດຂາ ກິນໃຫ້ມັນໄດ້ຄາບໜຶ່ງ ແລະ ແລ້ວບາດນີ້ກໍປະມ້ຽນ ແລ້ວກໍເອົານ້ຳລ້າງຄົກເຮົາມາໃສ່ ເພາະວ່າເຮົາຊິຕົ້ມໃຫ້ມັນເປື່ອຍໜ້ອຍໜຶ່ງເນາະ. ເອົານ້ຳລ້າງຄົກມາໃສ່ ແລ້ວກໍມາຄົນບາດນີ້ ຄົນໄປເລື້ອຍໆແຫຼະພີ່ນ້ອງເອີຍ. ເຮັດຂອງຢູ່ຂອງກິນກໍແບບນີ້ແຫຼະ. ບາດນີ້ກໍເອົາກະປິມາໃສ່ນຳ ກໍບໍ່ໄດ້ໃສ່ຫຼາຍ ກະປິກໍເຮັດໃສ່ໜ້ອຍໜຶ່ງ ເພາະວ່າກໍບໍ່ນ້ອຍປານໃດເນາະພີ່ນ້ອງ ເບິ່ງນີ້ຫະ ມັນບາງໆນະ ມັນບໍ່ໄດ້ໜາ ຂ້ອຍຕັກບາງໆ ຕາມສູດຂອງເຂົາ ເຂົາກໍໃສ່ກະປິເນາະ ຂ້ອຍກໍມາໃສ່ລອງເບິ່ງ ເພາະວ່າເຮົາກໍເຮັດຄັ້ງແລກຄັ້ງທຳອິດເນາະ ເພາະວ່າຂ້ອຍກໍບໍ່ໄດ້ເຄີຍເຮັດໄກ່ໃຕ້ນ້ຳຫັ້ນນະ ກໍຊິມາລອງເບິ່ງ ກໍຄືເຫັນເປັນຕາແຊບເດ້ ເພິ່ນເຮັດນະ ກໍເລີຍຢາກ ແຕ່ຂ້ອຍບໍ່ໄດ້ເຮັດເຜັດ ຂ້ອຍບໍ່ໄດ້ເອົາພິກແດງໃສ່ເນາະ ຂ້ອຍເອົາແຕ່ພິກນະ ພິກແຫ້ງບໍ່ໄດ້ເອົາໃສ່ ເອົາໃສ່ແຕ່ພິກອັນສວນຫັ້ນນະ ຫຍັງເກາະ ພິກອັນດິບຫັ້ນນະ ແຕ່ວ່າບໍ່ໄດ້ມີສີແດງ ມັນມີແຕ່ອັນນັ້ນ ສີແດງກໍໜ້ອຍໆໜຶ່ງເອົາໃສ່ນະກະ ແລ້ວຂ້ອຍກໍມາປຸງລົດດ້ວຍນ້ຳປາ ແລ້ວກໍຜົງຊູລົດເນາະ ຂ້ອຍກໍບ່ວງ ສາມບ່ວງໃສ່ ແຕ່ວ່ານ້ອຍໆເນາະ ບ່ວງບໍ່ໄດ້ໃຫຍ່ເນາະ ບ່ວງຫັ້ນເນາະ ບໍ່ແມ່ນວ່າມັນຊິຫຼາຍເດ້ພີ່ນ້ອງ ບ່ວງນ້ອຍໆ ອັນນີ້ຕາມດ້ວຍຊີອິ້ວຂາວ ແລ້ວກໍຄົນໃຫ້ມັນເຂົ້າກັນບາດນີ້ ລົດຊາດມັນຊິເປັນແນວໃດ ກໍຖ້າມັນສຸກເຮົາຈັ່ງຊີມເນາະພີ່ນ້ອງເນາະ. ບາດນີ້ເຮົາກໍປິດຝາໄວ້ ເຫິງເຕີບເຮົາມາໄຂເບິ່ງ ມັນຍັງຟົດຄັກໆຢູ່ ປະໃຫ້ມັນພຸ້ນແຫຼະ ຈົນມັນອອກ ຈົນມັນນ້ຳແຫ້ງພີ່ນ້ອງ ເຮົາຈັ່ງໃສ່ໃບກະເພົາລົງໄປ ໃຫ້ມັນລວນໃບກະເພົາໃຫ້ມັນສຸກໜ້ອຍໜຶ່ງເດີພີ່ນ້ອງ ໃຫ້ມັນລວນ ໃຫ້ມັນອັນນັ້ນຊື່ ໃຫ້ມັນຍອດໜ້ອຍໜຶ່ງເນາະ ເຮົາບໍ່ໄດ້ໃຫ້ມັນ ຕອນນີ້ມັນກໍຍັງຢາກອັນນັ້ນ ຢາກສຸກໂພດໃບກະເພົາ ຄືວ່າແຫຼະ ຂ້ອຍມັກໃຫ້ມັນສຸກໜ້ອຍໜຶ່ງ ບາງຄົນນັ້ນເອົາລວນໜ້ອຍໜຶ່ງແລ້ວເອົາຂຶ້ນມາ ຂ້ອຍພັດບໍ່ມັກເນາະ ຂ້ອຍໃຫ້ມັນສຸກແດ່ ເປັນຕາແຊບບໍ່ພີ່ນ້ອງ?